ເອົ້າ ຄິດວ່າໄປໄທແຫຼະ ມາເຮັດຫຍັງ? ກັບມາອີກແລ້ວ ກັບມາຕອນໃດ? ຂ້ອຍຂຶ້ນພູ ຄິດວ່າໄປຫາຜູ້ບ່າວໄທແຫຼະ. ເຂົາບໍ່ມັກ. ບໍ່ ນີ້. ນີ້ກໍຄືເງິນຈາກການພາຍາຄູເພິ່ນຂຶ້ນພູໂຮງ ເພິ່ນໃຫ້ເນາະ ນ້ຳຈິດນ້ຳໃຈ ແຕ່ກໍບໍ່ຮູ້ວ່າເທົ່າໃດດອກ ເພິ່ນໃສ່ມານຳຊ່ອງເນາະ ເພາະວ່າພາເພິ່ນໃຫ້ເດີ ນີ້ຈາກການພາເພິ່ນຂຶ້ນພູໂຮງ ເຫຼືອ 950,000 ເກົ້າໃຈ. ເງິນຄູບາ ນັ່ງດີໆແດ່ຕິ. ທັກທາຍສະບາຍດີຍາມແລງ ຕອນນີ້ກໍເລີ່ມ 5 ໂມງປາຍແລ້ວ ຫຼັງຈາກຝົນຕົກ ພໍ່ແມ່ພີ່ນ້ອງເອີຍ ຕົກແຮງເລີຍເບິດ ໄດ້ນ້ຳທຸກໄຮ່ເລີຍ ທຸກບ່ອນເລີຍ. ນີ້ ເອົ້າ ຄິດວ່າໄປໄທແຫຼະ ມາເຮັດຫຍັງ? ມາ ມາຫາລູກ. ບໍ່ ຄິດວ່າໄປໄທແຫຼະເດ້ ພໍ່ແມ່ພີ່ນ້ອງເອີຍ. ເນື່ອງຈາກກໍຫາແຕ່ມາແຕ່ພູໂຮງ ແຕ່ວ່າບໍ່ໄດ້ພາເພິ່ນໄປຮອບນີ້ເນາະ ພາພະອາຈານຄູບາເພິ່ນຂຶ້ນໄປປະຕິບັດທຳ ຫຼືວ່າເພິ່ນເດີນທຸດົງ ຂ້ອຍກະອາສາໄປພານຳທາງວ່າຊັ້ນຊະເນາະ ເປັນພາເພິ່ນໄປນຳທາງ ເພິ່ນບໍ່ຮູ້ທາງນີ້ລະ ພູໂຮງທີ່ລົງໄປເນາະ. ນີ້ ຄິດວ່າໄປຫາເຮັດວຽກງານຢູ່ໄທແຫຼະ ກັບມາອີກແລ້ວ ກັບມາຕອນໃດ? ຂ້ອຍຂຶ້ນພູມາເຫັນແຫຼະເນາະ ຄິດວ່າໄປຫາຜູ້ບ່າວໄທແຫຼະ. ເຂົາບໍ່ມັກ. ບໍ່ ນີ້ ເຂົາບໍ່ມັກເພິ່ນວ່າເນາະ ເຂົາໄລ່ໜີ. ບໍ່ເອົາບໍ່ ສາວບ້ານນອກ. ເຮັດຫຍັງນີ້? ຊິປີ້ງປາກິນ. ເອີ ໄດ້ປາແລ້ວ ເພາະວ່າຊ່ວງນີ້ກໍຫາກິນງ່າຍແດ່ ຈັບກົບຈັບຂຽດຈັບປາເນາະ ເປັນເຂົ້າ ເປັນບັນຍາກາດຍາມແລງ. ໂອ້ ລູກເປັດເດ້ ຫ້າໂຕ. ນ້ຳຫຼັງຈາກຝົນຕົກແຮງ ກໍໄດ້ມາຖ່າຍຂຶ້ນພູ ພໍ່ແມ່ພີ່ນ້ອງເອີຍ ຕາມທີ່ເຫັນນັ້ນແຫຼະ ຂຶ້ນກັບພະອາຈານເພິ່ນ ພາເພິ່ນຂຶ້ນໄປ ຫາກໍລົງມາ ລົງມາກໍເຈີ ເຫັນເພິ່ນມາປີ້ງປາເສີຍ ຄິດວ່າໄປດຳນາແຫຼະ ຂີ່ລົດໄຖໄປສົ່ງປະພຸ້ນແຫຼະ ສອງປີ້ງ. ຈຸ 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 ລູກເດັດ. ໜຶ້ງເຂົ້າ 5 ໂມງປາຍແລ້ວ. ຝົນຕົກປາ ນ້ຳ ອັນນີ້ຈະເປັນນ້ຳໜອງ ເປັດ ໂອ້ ກໍຈະເປັນບ່ອນນະ ນ້ຳໄຫຼເບິດເລີຍ ນີ້ ບັນຍາກາດເລີ່ມຄ່ຳແລ້ວເດ້. ນັ່ງປີ້ງປາ ສາວລາວບ້ານນອກ ໜ້າຍັງບໍ່ທັນດຳເດີພໍ່ແມ່ພີ່ນ້ອງເອີຍ ຄັນວ່າດຳກະຊິຫາຜູ້ສາວລາວມາດຳຊ່ອຍ ສົນໃຈກະຝາກຕິດຕໍ່ມາໄດ້ ດຽວຊິຫາໃຫ້ສາວລາວ ມີຫຼາຍຄົນຢູ່ ມີທັງແມ່ມອງ ແມ່ມາຍ ແມ່ຮ້າງ ກໍມີ ແຕ່ວ່າຍັງບໍ່ທັນດຳນາ ປະເດັນກໍຄື ຖ້າກ້າຍາວ ນ້ຳມີແລ້ວ ແຕ່ວ່າກ້າຍັງບໍ່ທັນຍາວ ຄືແບບຕ້ອງຖ້າກ້າປະມານອາທິດສອງອາທິດ ໜ້າຈະ ໜຶ້ງເຂົ້າ ປີ້ງປາ ນີ້ ສະບາຍໆເລີຍ ທີນີ້ມີນ້ຳລະ ສຽງຂຽດຕາບັກແອກຮ້ອງ. ມືດໄປທາງ ດຽວກໍຕົກອີກເລີຍນີ້. ພໍລົດໄຖໄປບ່ອນນ້ຳແລ້ວພຸ້ນເດ້ ໃສ່ຕີນເຫຼັກໄວ້ແທ້ແນ່. ໄປ ດຽວເຮົາພາໄປເບິ່ງນ້ຳ. ບັນຍາກາດມີທຸກບ່ອນທຸກນີ້ເລີຍ ໄຮ່ນາເຮົາ. ແຕ່ວ່າຕອນນີ້ກໍຄືຖ້າກ້າຍາວພຸ້ນແຫຼະ ກ້າ ໜ້າຈະຖ້າມັນຍາວໄປກ່ອນ. ອີຫຍັງນີ້ດຳເລີຍ ເພິ່ນປັກໄວ້. ຊ່ວຍເຂົ້າແຫຼະ. ໂອ້ ຄົບແທ້ ເນາະ ບ່ອນກິນ. ອັນນີ້ຈະເປັນທັງລົດໄຖເດ້ ບ່ອນເຮັດກິນ ບ່ອນຢູ່ ບ່ອນອັນນີ້ເພິ່ນ ປຽກຄືເກົ່າ. ແຕ່ວ່າ ຍັງບໍ່ມີເຮືອນຄົວເລີຍເນາະ. ມີເຮືອນຄົວຢູ່ນາ ບໍ່ເປັນຫຍັງ ໃສ່ຫຍັງໄດ້ຫຍັງກໍກິນໄປກ່ອນເນາະ. ຢູ່ນາຄືເກົ່າ ດິນປຽກ. ມັນຊິລຸກໄວ້ກິນ. ຮຽບຮ້ອຍ. ສອງປີ້ງ ບັນຍາກາດ. ນີ້ກໍຄືເງິນຈາກການພາຍາຄູເພິ່ນຂຶ້ນພູໂຮງເພິ່ນໃຫ້ເນາະ ນ້ຳຈິດນ້ຳໃຈ. ນັບເບິ່ງວ່າເທົ່າໃດ ໄດ້ຈັກແສນ ແຕ່ກໍບໍ່ຮູ້ວ່າເທົ່າໃດດອກ ເພິ່ນໃສ່ມານຳຊ່ອງເນາະ ເພາະວ່າເອົາຈັກຫາຊື້ ທຳທັງໝົດໜ້າຈະ 7 ແສນ ຈະໃສ່ແດ່ບໍ່? ຂ້ອຍເອົາອອກແລ້ວໄດ້ 150,000 ອອກວ່າ ຊື້ຂະໜົມ ຊື້ຂະໜົມ 50 ແລ້ວກະໃຫ້ແມ່ເຖົ້າ 100,000. ຢູ່ລ້ານໜຶ່ງ. ໄດ້ຮອດບໍ່ລ້ານໜຶ່ງ? ເຈົ້າອອກ 150,000 ບໍ່ຮອດ. ແຕ່ວ່າ 800,000 850,000. 150,000 ບໍ່ແສນ ນັບເບິ່ງ. ກໍນັ້ນໄງ. ໂອເຄ. ໜຶ່ງ ນັບຄືຄົນ ໄດ້ເງິນພາເພິ່ນໃຫ້ເດີ ນີ້ຈາກການພາເພິ່ນຂຶ້ນພູໂຮງ ຖືວ່ານ້ຳຈິດນ້ຳໃຈ. 750,000 ພໍດີເປັນ 800,000 ແລ້ວ 900,000. 950,000 ເບິດຫັ້ນ 950,000 ແລ້ວກະນີ້ນີ້ ເຫຼືອ 950,000 950,000 ຫົກ ພໍດີເປັນລ້ານໜຶ່ງວ່າຊັ້ນຊະເນາະ. ຮອດບໍ່ລ້ານໜຶ່ງ? ເພິ່ນໃຫ້ນ້ຳຈິດນ້ຳໃຈ. ຂອບໃຈ ຂອບໃຈ. ເພາະວ່າຂ້ອຍກັບພາເພິ່ນນອນ 3 ວັນ 4 ຄືນ. ອັນນີ້ເງິນຂ້ອຍມາແຕ່ກຸງເທບ. ໃຊ່ ເອົາມາດູ ໂອ້ ໄດ້ເງິນແລ້ວມື້ນີ້ ໄດ້ເງິນແລ້ວມື້ນີ້. ວາຍ ເທົ່າໃດນະ? 200,000. 200,000 ນັບເງິນຄູບາ ນັ່ງດີໆແດ່ຕິ. ຄູບາ ບັນຍາກາດຍາມແລງນີ້ ເງິນກໍໄດ້. ມື້ອື່ນຊິໄປດຳນາຮັບຈ້າງອີກເນາະ ເພາະວ່າພໍໄດ້ມີເງິນໃຊ້. ໄດ້ຢູ່ ຂ້ອຍກະພາພະອາຈານຂຶ້ນໄປນຳທາງຂຶ້ນພູໂຮງນັ້ນແຫຼະ ເພິ່ນກະໄປດຳນາ. ໃຫ້ຖືກເລກເດີ ສາທຸ. ບັນຍາກາດຍາມແລງງາມອີ່ຫຼີເນາະ.